ກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວໃນສະໄໝທີ 12 ແລະ ກໍຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໃຫ້ແກ່ໜ່ວຍພັກຮາກຖານ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະປະຈຳພັກນະຄອນຫຼວງວຽງຈັນ, ທ່ານສະຫາຍ ສາຍຄຳ ວົງແສງເດືອນ ຮອງເລຂາໜ່ວຍພັກຮາກຖານ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ. ພ້ອມນັ້ນກໍມີບັນດາຄະນະຮັບຜິດຊອບ, ຄະນະໜ່ວຍພັກ ແລະ ສະມາຊິກພາຍໃນກອງປະຕິບັດຄຳຕັດສິນຂອງສານເຂົ້າຮ່ວມຮັບຟັງ. ໃນກອງປະຊຸມ, ທ່ານສະຫາຍ ທະວີໄຊ ເໝົາຊົມພູ ກໍໄດ້ກ່າວເຖິງຈຸດປະສົງ ເພື່ອເຮັດໃຫ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໄດ້ຮັບການຈັດຕັ້ງຜັນຂະຫຍາຍເຂົ້າໃນທຸກຂົງເຂດວຽກງານໃຫ້ຖືກຕ້ອງ, ຄົບຖ້ວນ, ທັນການ ແລະ ມີຄວາມເປັນເອກະພາບໃນທົ່ວພັກ. ເພື່ອເຮັດໃຫ້ການຈັດຕັ້ງພັກທຸກຂັ້ນ ແລະ ສະມາຊິກພັກທຸກສະຫາຍ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ມີສະຕິຕື່ນຕົວສູງໃນການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງຖືກຕ້ອງ ແລະ ເຂັ້ມງວດ, ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງພັກ, ຄະນະພັກ, ຄະນະນຳພາຈັດຕັ້ງເຜີຍແຜ່, ເຊື່ອມຊຶມກົດລະບຽບພັກ, ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ນິຕິກຳທີ່ກ່ຽວຂ້ອງໃຫ້ເລິກເຊິ່ງ, ທົ່ວເຖິງທຸກເປົ້າໝາຍ ແລະ ມີປະສິດທິຜົນ. ໃນກອງປະຊຸມ, ຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍການເຜີຍແຜ່ຂອງທ່ານສະຫາຍ ບົວລີ ຫຼວງລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ໂດຍໄດ້ຍົກໃຫ້ເຫັນເຖິງກົດລະບຽບຂອງພັກສະບັບດັ່ງກ່າວ, ເຊິ່ງປະກອບມີ 15 ໝວດ ແລະ 64 ມາດຕາ. ທັງນີ້ເພື່ອໃຫ້ສະມາຊິກພັກມີຄວາມເຂົ້າໃຈ ແລະ ກຳໄດ້ເນື້ອໃນຂອງແຕ່ລະໝວດ ແລະ ແຕ່ລະມາດຕາ ແລະ ເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ສະບັບເລກທີ 303/ຄຈສພ ລົງໃນວັນທີ 20 ພຶດສະພາ ປີ 2026 ເຊິ່ງສະຫາຍກໍໄດ້ແນະນຳອະທິບາຍບາງເນື້ອໃນຄຳສັບ ແລະ ບາງປະໂຫຍກຄຳເວົ້າທີ່ກຳນົດຢູ່ໃນກົດລະບຽບຢ່າງຈະແຈ້ງ, ເຂົ້າໃຈງ່າຍ, ເພື່ອເຮັດໃຫ້ຄະນະພັກ, ສະມາຊິກພັກກຳແໜ້ນ, ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເປັນເຈົ້າການເຄົາລົບ ແລະ ປະຕິບັດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຢ່າງເຂັ້ມງວດ. ເພື່ອຮັບປະກັນໃຫ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໄດ້ຮັບການຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ເປັນບ່ອນອີງໃຫ້ແກ່ຄະນະບໍລິຫານພັກໃນແຕ່ລະຂັ້ນ ນຳໄປຈັດຕັ້ງຜັນຂະຫຍາຍ ແລະ ນຳພາການຈັດຕັ້ງປະຕິບັດຢ່າງເປັນເຈົ້າການ, ຖືກຕ້ອງ, ຄົບຖ້ວນ, ເປັນເອກະພາບໃນທົ່ວພັກ ແລະ ທັນເວລາທີ່ກຳນົດໄວ້.